ະແດງວ່າຊຸນ້ອງນີ້ບໍ່ມີລາຍໄດ້ ຫຼືວ່າລາຍຮັບເນາະ ມີແຕ່ແຕ່ລະມື້ມີແຕ່ອອກຮົ້ວອອກສວນບໍ່ນ້ອງ? ສົມມຸດວ່າແລ້ວວຽກນີ້ເດ້ ຄັນແລ້ວວຽກຮົ້ວວຽກສວນນີ້ພັກຜ່ອນແມ່ນບໍ່? ຢູ່ເຮືອນແມ່ນບໍ່? ພໍ່ແມ່ພີ່ນ້ອງເນາະ ສະບາຍດີອີກເທື່ອໜຶ່ງເດີ ພໍ່ແມ່ພີ່ນ້ອງເນາະ ສະບາຍດີຄືເກົ່າລະພີ່ນ້ອງ. ມື້ນີ້ກະ ຄລິບນີ້ກະຕໍ່ຈາກຄລິບທີ່ບ່າວຜູ້ໄທໄດ້ສົນທະນາ ແລ້ວກະຖາມນ້ອງຢູ່ບ້ານຂອງນ້ອງເນາະ ພີ່ນ້ອງເນາະ. ແຕ່ຕອນນີ້ນ້ອງໆເພິ່ນພາບ່າວຜູ້ໄທຂຶ້ນມາຢູ່ເທິງເຮືອນຂອງນ້ອງໆລະພີ່ນ້ອງເນາະ. ເຈີແຕ່ຜູ້ສາວງາມພີ່ນ້ອງເອີຍ ໂອ້ ນ້ອງສາວກະມີແຕ່ຜູ້ງາມພີ່ນ້ອງ. ຊື່ນ້ອງ ນ້ອງສາວວຽງນີ້ຢູ່ເຮືອນກັບໃຜນ້ອງ? ມື້ນີ້ຢູ່ເຮືອນກັບໃຜມື້ນີ້? ພໍ່ແມ່ໄປໃສເບິດ? ເຂົາເຈົ້າຢູ່ເຮືອນບໍ່ ຫຼືອອກສວນເບິດລະ? ຢູ່ເຮືອນ ຢູ່ເຮືອນ. ອໍ ເຂົາເຈົ້າຢູ່ເຮືອນເນາະ ແຕ່ວ່ານ້ອງສາວວຽງ ນ້ອງສາວໂຕະເນາະ ນ້ອງສາວໂຕະນີ້ພໍ່ແມ່ອອກສວນໄປແລ້ວເນາະ. ໂດຍ. ຍັງແຕ່ນ້ອງກັບນ້ອງຊາຍບໍ່ ຫຼືນ້ອງສາວ? ນ້ອງຊາຍ ນ້ອງຊາຍເນາະ. ສ່ວນນ້ອງສາວດາວັນເດ້ ຢູ່ເຮືອນກັບໃຜມື້ນີ້ນ້ອງ? ກັບນ້ອງ. ແຕ່ລະຄົນໄດ້ກິນເຂົ້າເຊົ້າເບິດແລ້ວບໍ່? ກິນແລ້ວ. ກິນເຂົ້າກັບຫຍັງ? ເຂົ້າແຈ່ວບໍ່? ໂດຍ. ໂອ້ ກິນເຂົ້າກັບຊີ້ນນີ້ຄືຊິງາມກວ່ານີ້ເນາະນ້ອງ. ອັນນີ້ກິນເຂົ້າກັບແຈ່ວຍັງງາມເນາະ. ໂອ້ ພີ່ນ້ອງເອີຍ ສາວໂສດເດີນີ້ ພໍ່ແມ່ພີ່ນ້ອງເນາະ. ໂສດຄືເກົ່າຢູ່ຕິນ້ອງ? ໂສດຈັກເປີເຊັນນ້ອງ? ຮະ? ຮອດຢູ່ບໍ່ 100 ເປີເຊັນ ຫຼື 50? 100 ໂສດ 100 ເລີຍ. ອໍ ໂຕ ນ້ອງສາວໂຕະເດ້ ໂສດ 100 ຄືເກົ່າ. 100 ຄືເກົ່າ. ອໍ ໂສດຄືເກົ່າພີ່ນ້ອງ. ສ່ວນນ້ອງສາວດາວັນ ນ້ອງໂສດ ໂສດຢູ່ບໍ່ນ້ອງ? ໂສດຢູ່ບໍ່ນ້ອງ? 100 ເປີເຊັນ. ໂອ້ ພີ່ນ້ອງ ໂສດ 100 ເປີເຊັນເພິ່ນວ່າ ພ້ອມເປີດໃຈເພິ່ນວ່າ. ສາວວຽງ ເຄີຍມີຜູ້ບ່າວຢູ່ບໍ່? ຜ່ານມາເຄີຍມີ ເຄີຍລົມຜູ້ບ່າວຢູ່ບໍ່ນ້ອງ? ແມ່ນບໍ່? ຢ່າຕົວະເດີ ຕົວະບາບໃດ. ບໍ່ເຄີຍບໍ່ນ້ອງ? ບໍ່ເຄີຍ ບໍ່ເຄີຍເລີຍ. ອໍ ພີ່ນ້ອງ ບໍ່ເຄີຍ ແບບວ່າບໍ່ເຄີຍລົມຜູ້ບ່າວເນາະ. ບໍ່ເຄີຍມີ ບໍ່ເຄີຍມີ. ເອົາບໍ່ທີມງານຊ່ວຍ ມັກບໍ່ທີມງານຊ່ວຍ? ຮະ? ມັກອີ່ບໍ່ທີມງານ? ຮະ? ມັກ. ໂອ້ ທີມງານຊິອ້າຍມາສອງຄົນເນາະ ເພິ່ນວ່າມັກເນາະພີ່ນ້ອງ. ນ້ອງສາວວຽງເນາະ ເພິ່ນວ່າໂສດພີ່ນ້ອງເອີຍ ນ້ອງສາວວຽງເນາະ ໂສດເບິດສາມຫັ້ນລະພີ່ນ້ອງເອີຍເນາະ. ຊຸນ້ອງສາມຄົນນີ້ນອນນຳກັນບໍ່ນ້ອງ? ຮະ? ນ້ອງນອນກັບນ້ອງສາວວຽງເນາະ. ໂດຍ. ອໍ ສ່ວນນ້ອງສາວດາວັນເດຊະ ນອນກັບໃຜນ້ອງ? ນາງເມືອງ. ນອນກັບນ້ອງສາວເມືອງ. ໂອ້ ພີ່ນ້ອງ ເຂົາເຈົ້າສອງສາວນີ້ແມ່ນຈະນອນນຳກັນເນາະ ນ້ອງສາວໂຕະ ແລ້ວກະນ້ອງສາວວຽງນີ້ຈະນອນນຳກັນເນາະພີ່ນ້ອງ. ແຕ່ວ່ານ້ອງສາວດາວັນນີ້ເພິ່ນວ່ານອນກັບນ້ອງສາວເມືອງເນາະພີ່ນ້ອງ. ນ້ອງສາວເມືອງໄປໃສນ້ອງ? ໄປຕັກນ້ຳ ໄປຕັກນ້ຳເນາະ. ໂອ້ ມາແລ້ວບໍ່? ສາວເມືອງມາແລ້ວພີ່ນ້ອງ. ພີ່ນ້ອງສອງຄົນນອນນຳກັນເນາະ ແຕ່ວ່ານອນນຳກັນ ແຕ່ວ່າເຫັນກັນເບິດຕິ ນອນນຳກັນກາງຄືນເຫັນກັນຢູ່ບໍ່? ຫຼຽວເຫັນກັນຢູ່ບໍ່? ຫຼຽວເຫັນກັນຢູ່ເນາະ. ໂອ້ ແຕ່ວ່າກາງຄືນຜູ້ບ່າວບໍ່ໄດ້ຂຶ້ນມານຳຕິມື້ຄືນ. ແຕ່ລະມື້ມີຢູ່ບໍ່ນ້ອງ? ແຕ່ລະມື້ແບບດົນໆເທື່ອໜຶ່ງບໍ່ ຫຼືວ່າບໍ່ມີເລີຍ? ມີຢູ່ຕິແບບຜູ້ບ່າວມາຫຼິ້ນນຳ? ຮະ? ຮະ? ມີຢູ່ຕິ? ມີເນາະ. ໂອ້ ບາງມື້ກໍມີ ບາງມື້ກໍບໍ່ມີ. ໂອ້ ບາງມື້ກໍມີ ບາງມື້ກໍບໍ່ມີເນາະ. ໂດຍ. ພີ່ນ້ອງ ຊິນ້ອງນອນນຳກັນນີ້ ນອນຢູ່ຫ້ອງບໍ່ ຫຼືນອນຢູ່ນອກເນາະ? ນອນຢູ່ຫ້ອງ. ນອນຢູ່ຫ້ອງ. ຊິນ້ອງນອນຢູ່ຫ້ອງສອງຄົນບໍ່? ແບບ ເອົາ ນອນຢູ່ຫ້ອງເລີຍ. ບັດໃຜນອນຢູ່ນອກຊະ? ມັນແບບ ກໍເຫັນອ້າຍຂຶ້ນມາ ຄືວ່າເຫັນແບບເຂົາປູບ່ອນນອນຢູ່ນອກ ໃຜນອນ? ໃຜນອນ? ພໍ່ແມ່ນອນ. ໂອ້ ແຕ່ວ່າຊຸນ້ອງສາວໂສດນີ້ນອນຢູ່ໃນຫ້ອງເນາະ. ໂດຍ. ຜູ້ບ່າວຂຶ້ນລົມນີ້ ເຂົ້າຢູ່ຫ້ອງເລີຍບໍ່ເນາະ? ເຂົ້າລົມຢູ່ຫ້ອງເລີຍບໍ່? ໂດຍ. ອໍ ສະແດງວ່າຜູ້ບ່າວຂຶ້ນມານີ້ເຂົ້າຢູ່ຫ້ອງເລີຍເນາະ. ຄືຊິມ່ວນເນາະ ນອນລົມຢູ່ຫ້ອງ ຜູ້ບ່າວຂຶ້ນມາເນາະ. ເອົາ ຜູ້ບ່າວຂຶ້ນມານີ້ຄືຊິມ່ວນເນາະນ້ອງເນາະ ດາວັນເນາະ. ສາວດາວັນເຄີຍຢູ່ບໍ່ ຜູ້ບ່າວຂຶ້ນມາລົມຫະ? ເຄີຍຢູ່ເນາະ. ເຂົ້າຢູ່ຫ້ອງບໍ່ນ້ອງ? ໂອ້ ມາພີ້ເດີ ເຂົ້າຢູ່ຫ້ອງ ເມືອງ ເມືອງ ເພິ່ນວ່າເຂົ້າຢູ່ຫ້ອງເລີຍເນາະ. ເຂົ້າຢູ່ຫ້ອງນີ້ ເຂົ້າເຮັດຫຍັງນ້ອງ? ເຂົ້າລົມກັນນີ້ບໍ່? ລົມກັນ ລົມກັນເນາະ ແບບລົມເລື່ອງຄວາມຮັກນີ້ແຫຼະເນາະ. ເຈົ້າຮັກຂ້ອຍ ຂ້ອຍຮັກເຈົ້າຢູ່ບໍ່? ຫວັງເຈົ້າບໍ່ແຕກ ບໍ່ແມ່ນ ບໍ່ແມ່ນ ເປັນຕໍ່ທີ່ ເນາະ. ລົມກ່ຽວກັບຫຍັງນ້ອງ? ແບບລົມກັນຫຼິ້ນນີ້ບໍ່ນ້ອງ? ໂອ້ ເວົ້າພື້ນ ລົມກັນຫຼິ້ນນີ້ເນາະ. ໂອ້ ພີ່ນ້ອງ ສະນ້ອງເຄີຍບໍ່ ຜູ້ບ່າວພາເຂົ້າໄປເມືອງ ເຄີຍບໍ່? ບໍ່ເຄີຍເນາະ. ເຂົ້າໄປຫຼິ້ນເຂົ້າຫຍັງບໍ່ເຄີຍເນາະ. ໂດຍ ມີແຕ່ຫຼິ້ນຢູ່ໃນເຮືອນ. ໂດຍ. ອໍ ພີ່ນ້ອງ ແຕ່ວ່ານ້ອງກໍຍັງນ້ອຍຢູ່ພີ່ນ້ອງເນາະ ຍັງບໍ່ເຄີຍມີຜູ້ບ່າວພາໄປດອກເນາະ ມີແຕ່ຊຸນ້ອງພາຜູ້ບ່າວໄປເນາະ. ຜູ້ບ່າວບໍ່ເຄີຍພາໄປ ມີແຕ່ຊຸນ້ອງເຄີຍພາຜູ້ບ່າວໄປເນາະ. ບໍ່ ບໍ່ອີກເນາະ ບໍ່ເຄີຍເລີຍເນາະ. ພີ່ນ້ອງ ມາວັນນີ້ກໍສາວງາມຫຼາຍພີ່ນ້ອງເອີຍ. ຊຸມນ້ອງແຕ່ລະຄົນນີ້ ບໍ່ມີລາຍໄດ້ເນາະ ຊຸມນ້ອງເນາະ. ມີລາຍໄດ້ຢູ່ບໍ່? ເງິນເຂົ້າຢູ່ບໍ່ນ້ອງ? ແບບວ່າເຮົາມີແບບໄປຂາຍນັ້ນຂາຍນີ້ ມີຢູ່ບໍ່? ບໍ່ມີບໍ່ນ້ອງ? ບໍ່ມີເນາະ. ເພາະວ່າບໍ່ມີແບບ ຖ້າວ່າມີຜັກມີຫຍັງກະຊິຂາຍກະບໍ່ມີບ່ອນຂາຍເນາະນ້ອງເນາະ. ເພາະວ່າມັນບໍ່ມີຕະຫຼາດ ຫຼືວ່າບ່ອນຮັບຊື້ເນາະນ້ອງເນາະ. ເພາະວ່າມັນເປັນຫ່າງໄກຈາກຕົວເມືອງເນາະ. ຖ້າວ່າມີຜັກປະມານຄຸໜຶ່ງກະຊິເຂົ້າໄປຂາຍກະມັນໄກເນາະນ້ອງເນາະ. ກະເລີຍ ຖ້າໄດ້ຜັກກະກິນເອງແມ່ນບໍ່? ໂອ້ ຖ້າວ່າໄດ້ຜັກກະກິນເອງເນາະ. ແຕ່ວ່າຄັນວ່າຊິໄປຂາຍກະມັນໄກຈາກຕົວເມືອງພີ່ນ້ອງເນາະ. ຖ້າວ່າຊິຂາຍຢູ່ໃນໝູ່ບ້ານຂອງນ້ອງກະມັນບໍ່ມີບ່ອນເຂົາຮັບຊື້ເນາະ. ກະມີແຕ່ໄປຫາກັນມາກິນເອງເນາະພີ່ນ້ອງເນາະ. ສູ່ຄອບຄົວຂອງເຂົາເຈົ້າເອງນັ້ນລະພີ່ນ້ອງ. ສະແດງວ່າຊຸນ້ອງນີ້ບໍ່ມີລາຍໄດ້ ຫຼືວ່າລາຍຮັບເນາະ. ມີແຕ່ແຕ່ລະມື້ມີແຕ່ອອກຮົ້ວອອກສວນບໍ່ນ້ອງ? ສົມມຸດວ່າແລ້ວວຽກນີ້ເດ້ ຄັນແລ້ວວຽກຮົ້ວວຽກສວນນີ້ພັກຜ່ອນແມ່ນບໍ່? ຢູ່ເຮືອນແມ່ນບໍ່? ເປັນຈັ່ງໃດນ້ອງວຽງ ເມື່ອຍບໍ່? ສະບາຍດີ ສະບາຍດີ ຮະ? ທ່ານເນາະ. ເມື່ອຍບໍ່ນ້ອງ? ບໍ່ເມື່ອຍ. ໂທລະສັບນ້ອງເຂົ້າຢູທູບໄດ້ບໍ່? ບໍ່ໄດ້ ບໍ່ໄດ້ເລີຍ. ໂທລະສັບນ້ອງນີ້ເດ້ຊະ ໄດ້ເນາະ. ຜູ້ໃດຕິດຕາມອ້າຍໄດ້ມື້ນະ? ເຈົ້າບໍ່ໄດ້? ອໍ ໂທລະສັບນ້ອງໄປໃສນ້ອງ? ອໍ ສັກໄວ້ຢູ່ເຮືອນເນາະ. ຜູ້ໃດຫຼິ້ນແອັບແດ່? ຜູ້ໃດແດ່ຫຼິ້ນແອັບ? ຊິນ້ອງບໍ່ຫຼິ້ນແອັບບໍ່? ຫຼິ້ນແຕ່ເຟສ. ຖ້າຜູ້ບ່າວໄທແບບເຂົາສົນໃຈຢາກຕິດຕໍ່ຫານີ້ ໃຫ້ຕິດຕໍ່ທາງໃດນ້ອງ? ບໍ່ນ້ອງວຽງ ຕິດຕໍ່ທາງໃດ? ລົມທາງໃດ? ທາງເຟສບໍ່? ອໍ ທາງເຟສ. ລົມຢູ່ບໍ່ບ່າວໄທນ້ອງ? ລົມຢູ່ບໍ່? ຮະ? ລົມໄດ້ບໍ່ຜູ້ບ່າວໄທ? ໄດ້ເນາະ. ນ້ອງຊາໂຕະໄດ້ລົມບ່າວໄທໄດ້ບໍ່? ໄດ້ ໄດ້ເນາະ. ໂອ້ ພີ່ນ້ອງ ນ້ອງສາວດາວັນ ລົມໄດ້ບໍ່ນ້ອງ? ໄດ້. ບ່າວເຖົ້າກໍເອົາບໍ່? ເອົາ. ເຖົ້າກໍເອົາເນາະ. ໂອ້ ເຖົ້າກໍເອົາພີ່ນ້ອງເອີຍ. ອາຍຸເປັນກະເລນະ. ເຖົ້າສ່ຳອ້າຍນີ້ກໍເອົາໄດ້ບໍ່? ບໍ່ກ່ຽວ. ໄດ້ເນາະ. ເຖົ້າສ່ຳຊຸມອ້າຍນີ້ໄດ້ບໍ່? ໄດ້ ໄດ້ເນາະ. ນ້ອງວຽງໄດ້ບໍ່? ໄດ້. ເຖົ້າໄດ້ສ່ຳໃດ ເຖົ້າໄດ້ບໍ່? ບໍ່ໄດ້ເນາະ. ໂອ້ຍ ພີ່ນ້ອງ ຫຍອກນ້ອງພີ່ນ້ອງເນາະ. ມາເອົາຕາມໃຈ FC ເນາະພີ່ນ້ອງເນາະ. ກະບ່າວຜູ້ໄທລົງຄລິບໄປກະ FC ບາງຄົນກະຢາກເຫັນອີກເນາະ ຢາກເຫັນຄລິບຕໍ່ໄປອີກ ກະບ່າວຜູ້ໄທກະມາຕໍ່ອີກເນາະ. ຖ້າວ່າ FC ມັກແບບໃດເນາະ ມັກໃຫ້ຖ່າຍຄລິບແບບໃດເນາະ ກະບ່າວຜູ້ໄທກະຊິໄດ້ມາເຮັດ ແລ້ວກະມາໃຫ້ນ້ອງ ພາໃຫ້ນ້ອງພາໄປເນາະພີ່ນ້ອງເນາະ. ມັກແບບວ່າຫາເກັບຜັກ ຫາໜໍ່ໄມ້ບໍ່ເນາະ ຫາເກັບຫອຍບໍ່ ຊ້ອນປາບໍ່ ອາບນ້ຳບໍ່ເນາະ ກະມັກແບບໃດກະບ່າວຜູ້ໄທຊິພານ້ອງໆໄປເນາະພີ່ນ້ອງເນາະ. ໄປໄດ້ບໍ່ນ້ອງ? ໄດ້ ໄດ້ເນາະ. ໂອເຄພີ່ນ້ອງ ຄລິບຕໍ່ໄປເນາະພີ່ນ້ອງ ຊິພານ້ອງໆເພິ່ນໄປເນາະພີ່ນ້ອງເນາະ. ນ້ອງສາວວຽງໄປໄດ້ບໍ່? ໄດ້. ພາອ້າຍໄປອາບນ້ຳໄດ້ບໍ່? ໄດ້ບໍ່? ພາ FC ໄປອາບນ້ຳໄດ້ບໍ່? ໄດ້. ໄດ້ເນາະ. ໂອ້ ພີ່ນ້ອງ FC ຊິໄດ້ເຫັນນ້ອງໆເພິ່ນອາບນ້ຳແລ້ວເນາະພີ່ນ້ອງເນາະ. ຊິນ້ອງອາບນ້ຳຝາຍບໍ່? ອາບນ້ຳຫ້ວຍ? ນ້ຳຫ້ວຍ. ນ້ຳຫ້ວຍເນາະ. ໂອ້ ໄກບໍ່ນ້ອງ? ບໍ່ໄດ້ໄກປານໃດ. ໂອ້ ຢາກເບິ່ງແບບວິຖີຊີວິດຂອງນ້ອງໆອາບນ້ຳມັນເປັນແບບໃດເນາະພີ່ນ້ອງເນາະ. ກະຊິ FC ຊິໄດ້ເຫັນຄລິບຕໍ່ໄປນີ້ລະພີ່ນ້ອງເນາະ. ເຫັນແລ້ວຢ່າຕົກໃຈເດີພໍ່ແມ່ພີ່ນ້ອງ ເຫັນແລ້ວຢ່າປົບໄດ໋ພີ່ນ້ອງເນາະ. ເຫັນແລ້ວໃຫ້ເບິ່ງກ່ອນພີ່ນ້ອງ ເຫັນແລ້ວກະ ເຫັນແລ້ວເບິ່ງແລ້ວກະກົດໄລກົດແຊເນາະ ກົດຕິດຕາມເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໄທນີ້ລະ ໄດ້ເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ນ້ຳຫ້ວຍພີ່ນ້ອງນີ້ ຢູ່ບ້ານພີ່ນ້ອງຫຼາຍບໍ່ນ້ອງ? ຫຼາຍບໍ່? ຈັກບ່ອນ? ຫ້ວຍຈັກບ່ອນນ້ອງ? ຫຼາຍປະໂຕ ລອງຕູ ມັນຫຼາຍດີ. ໂອ້ຍ ມີແຕ່ສາຍດຽວແຫຼະ. ສາຍດຽວເນາະ. ແຕ່ວ່າອາບນີ້ສາມບ່ອນ. ສາມບ່ອນອາບ. ນັ້ນແຫຼະ ສາມບ່ອນ. ເຮົາໄປອາບເບິດທຸກສາມບ່ອນເນາະ ໃຫ້ FC ເບິ່ງເນາະ. ເນາະ ອາບບ່ອນໜຶ່ງແລ້ວ ອາບບ່ອນໜຶ່ງ ອາບບ່ອນໜຶ່ງ ອາບບ່ອນໜຶ່ງ. ຕອນແລງໆໄປໄດ້ບໍ່? ໄປໄດ້ບໍ່ນ້ອງ? ໄດ້ ໄດ້. ຕອນແລງໄດ້. ໂອ້ ສາມເທື່ອ ອາບນ້ຳແຕ່ເຊົ້າ ຕອນທ່ຽງ ບໍ່ ຕອນແລງ. ຊຸນ້ອງອາບນ້ຳແລ້ວ ສາມບ່ອນນີ້ ອາບ ຊຸອ້າຍຖ່າຍຊຸນ້ອງອາບນ້ຳແລ້ວ ໃຫ້ຊຸນ້ອງອາບນ້ຳໃຫ້ຊຸອ້າຍອີກບັດນີ້ ອາບໄດ້ ອາບນ້ຳໃຫ້ຊຸອ້າຍໄດ້ບໍ່? ອາບເອງໄດ້ ໃຫຍ່ແລ້ວເນາະນ້ອງເນາະ. ເວົ້າຫຍອກນ້ອງໆເນາະພີ່ນ້ອງ. EP ຕໍ່ໄປ ຫຼືວ່າຄລິບຕໍ່ໄປເນາະ ບ່າວຜູ້ໄທຊິພານ້ອງໆເພິ່ນໄປອາບນ້ຳເນາະ ອາບນ້ຳຫ້ວຍເນາະ ແບບວິຖີຊີວິດຂອງຊຸນ້ອງຫັ້ນແຫຼະເນາະ. ຊຸນ້ອງເຄີຍໄປອາບນ້ຳຫ້ວຍຕະຫຼອດບໍ່ນ້ອງ? ໂດຍ. ໂອ້ ພີ່ນ້ອງ ນ້ອງໆເພິ່ນວ່າຊິພາໄປອາບນ້ຳເນາະພີ່ນ້ອງ ປະມານຕອນແລງໆເນາະ. ພີ່ນ້ອງ ນ້ອງເພິ່ນວ່າຊິພາທີມງານໄປອາບນ້ຳອີກຢູ່ຫ້ວຍພີ່ນ້ອງເອີຍ. ເບີ 1 ເບີ 2 ເບີ 3 ເນາະພີ່ນ້ອງ. ມັກເບີໃດຈັດໄປເນາະພີ່ນ້ອງ. ເສື້ອດຳເປັນເບີ 1 ເສື້ອສີແດງເປັນເບີ 2 ເນາະ. ເສື້ອສີຫຍັງວະ ສີເທົາບໍ່ ສີຫຍັງ? ສາລະວັນ ສີຫຍັງນ້ອງ? ນ້ອງໃສ່ເສື້ອສີຟ້າບໍ່ ສີຂຽວ? ສີຟ້າ. ສີຟ້າ. ອໍ ເບີ 3 ບໍ່? ເປັນເບີ 3 ເນາະ ເບີ 1 ເບີ 2 ເບີ 3. ເບີ 4 ເປັນມຶງ. ເບີ 4 ແມ່ນພີ່ ເປັນຜູ້ທີ່ຖືກສີ່. ອໍ ໃຊ່ນ້ອງສາວເມືອງໄປໃສແລ້ວນ້ອງ? ສາວເມືອງບໍ່ໄດ້ມາເນາະ. ຕຳຊີ້ນ. ຕຳຊີ້ນແຫຼະ. ໂອ້ ເບິ່ງນ້ອງສາວວຽງ ນ້ອງສາວເມືອງເພິ່ນຕຳຊີ້ນແຫຼະພີ່ນ້ອງ. ພີ່ນ້ອງ ມີແຕ່ຜູ້ງາມພີ່ນ້ອງ. ມື້ນີ້ທີມງານຊຸອ້າຍຊິພັກຢູ່ໃນເຮືອນຊຸນ້ອງເດ້ ໄດ້ບໍ່ນ້ອງ? ໄດ້. ຮະ ຊິໃຫ້ຊຸອ້າຍນອນຢູ່ໃສສະບັດນີ້? ຊິໃຫ້ທີມງານຊຸອ້າຍນອນຢູ່ໃສ? ນອນນຳກັນ. ຊິໄປນອນນຳກັນເລີຍບໍ່? ນອນຕ່າງຫາກບໍ່ນ້ອງ? ໂດຍ. ຊຸນ້ອງຊິນອນໃສ? ຊຸນ້ອງຊິນອນຢູ່ຫ້ອງ ຊຸນ້ອງນອນຢູ່ຫ້ອງ ຊຸອ້າຍນອນຢູ່ນອກບໍ່? ນອນຢູ່ນອກຢູ່ນີ້ບໍ່? ນອນຢູ່ໃສນ້ອງ? ອ້າຍນອນຢູ່ຫ້ອງ ນ້ອງນອນຢູ່ນອກກໍໄດ້. ໂອ້ ໃຫ້ອ້າຍນອນຢູ່ຫ້ອງເລີຍ. ໂອ້ ພີ່ນ້ອງ ເພິ່ນວ່າໃຫ້ທີມງານນອນຢູ່ຫ້ອງ ແລ້ວນ້ອງໆເພິ່ນຊິອອກມານອນຢູ່ນອກພຸ້ນນະ. ປາດໂທ້. ສະສະຫຼະເວລາ ເສຍສະຫຼະໃຫ້ທີມງານອີ່ຫຼີພີ່ນ້ອງ. ໂອ້ ຍອມຮັບເລີຍ ຈິດໃຈຢູ່ໃນເຂດຊົນນະບົດນີ້ແບບຊ່າງງົດງາມເລີຍເນາະພີ່ນ້ອງເນາະ ແບບງົດງາມແຫຼະ ໃຈດີເນາະພີ່ນ້ອງ. ຍິ້ມຫົວ ຍິ້ມຫົວ ບໍ່ມີຮ້າຍເນາະເນາະ. ສະບາຍດີ ບໍ່ໃຫ້ກິນເຂົ້າສອງມື້ກໍບໍ່ໄດ້ຮ້າຍເນາະ. ໃຈດີພີ່ນ້ອງເອີຍ. ໂອ້ ເສຍສະຫຼະໃຫ້ທີມງານເຂົານອນຢູ່ໃນຫ້ອງເນາະພີ່ນ້ອງ. ນ້ອງໆເພິ່ນວ່າຊິນອນຢູ່ນອກເອງພີ່ນ້ອງ. ເຂົານອນນຳກັນເລີຍບໍ່ໄດ້ບໍ່ນ້ອງ? ບໍ່ໄດ້ເນາະ. ອໍ ຄລຳອີກເນາະ. ເວົ້າຫຍອກນ້ອງໆລະພີ່ນ້ອງເນາະ. ຄັນບໍ່ເວົ້າກໍບໍ່ໄດ້ຫົວນ້ອງເນາະ. ສະບາຍດີບ່າວຕົ້ນ. ຄັນບໍ່ໄດ້ເອົາຜົວກະບໍ່ມີລູກເນາະ. ເວົ້າຫຍອກນ້ອງລະພີ່ນ້ອງ. ຖ່າຍມາຕັ້ງ ຕອນເຊົ້າຊິນ້ອງບໍ່ໄດ້ອາບນ້ຳບໍ່? ບໍ່ໄດ້ອາບນ້ຳເນາະ. ບໍ່ໄດ້ອາບເນາະ. ທຸກໆມື້ບໍ່ໄດ້ອາບແມ່ນບໍ່ນ້ອງ? ເພາະວ່າພີ່ນ້ອງບໍ່ໄດ້ອາບນ້ຳເນາະ. ບາງມື້ອາບ ບາງມື້ບໍ່ອາບເນາະ. ພີ່ນ້ອງເຄີຍອາບນ້ຳຢູ່ໃນກາງບ້ານບໍ່? ເຄີຍບໍ່? ບໍ່ຢ້ານເຂົາເຫັນບໍ່? ພີ່ນ້ອງອາບອັນຕອນແລງຕິ? ອາບຢູ່ໃນບ້ານຕອນແລງຕິ? ຈັ່ງແບບຕອນທ່ຽງກໍເຄີຍບໍ່ອາບ? ບໍ່ເຄີຍ. ອໍ ບໍ່ເຄີຍ ບໍ່ເຄີຍນະ. ບ່າວຕົ້ນ ມາຫາສາວໆພີ່ນ້ອງ ມື້ນີ້ມາຫາສາວໆຢູ່ໃນເຂດຊົນນະບົດເນາະພີ່ນ້ອງ. ງາມໆພີ່ນ້ອງ. ພີ່ນ້ອງເຄີຍເຂົ້າເມືອງຕະຫຼອດບໍ່? ເຂົ້າເມືອງດຸຢູ່ບໍ່ນ້ອງ? ບໍ່ໄດ້ເຂົ້າເນາະ. ນ້ອງສາວດາເດ້ ເຄີຍເຂົ້າເມືອງດຸຢູ່ບໍ່ນ້ອງ? ບໍ່ເຄີຍ. ນ້ອງສາວວຽງເຄີຍເຂົ້າເມືອງດຸຢູ່ບໍ່ນ້ອງ? ບໍ່ເຄີຍເຂົ້າເລີຍເນາະ. ບໍ່ເຄີຍເຂົ້າດຸເນາະ. ເຄີຍຢູ່ດົນໆເທື່ອໜຶ່ງບໍ່ນ້ອງ? ເຄີຍອອກແຕ່ໄຮ່ແມ່ນບໍ່? ອອກໄຮ່ນີ້ຕະຫຼອດເລີຍແມ່ນບໍ່? ໄກບໍ່ໄຮ່ນ້ອງເນາະ? ໄກບໍ່ນ້ອງ? ໄກ. ໄກ. ຂີ່ລົດໄປບໍ່ ຫຼືຍ່າງ? ຍ່າງ. ໂອ້ ແຕ່ຕອນນີ້ແລ້ວແລ້ວຕິ? ເຮັດສັກໄຮ່ແລ້ວບໍ່? ສັກໄຮ່ແລ້ວ. ນ້ອງສາວໂຕະນີ້ ພໍ່ແມ່ນ້ອງອອກໄຮ່ ເຂົາເຈົ້າເຮັດຫຍັງນ້ອງ? ເສຍຫຍ້າ. ເສຍຫຍ້າ. ອໍ ແຕ່ວ່າສັກໄຮ່ນີ້ສັກແລ້ວເນາະ? ໂດຍ. ຈູນ້ອງໆເພິ່ນເຂົາເຈົ້າແມ່ນຫຼັກໆແມ່ນວຽກຮົ້ວວຽກສວນນະພີ່ນ້ອງ ວຽກໄຮ່ນີ້ລະ. ເຂົາເຈົ້າຈະບໍ່ມີເວລາແບບວ່າຈະໄປຫຼິ້ນ ຫຼືວ່າຈະໄປເຂົ້າເມືອງເນາະ. ມີແຕ່ສ່ວນຫຼາຍແມ່ນສູ້ກັບວຽກກັບງານແມ່ນບໍ່ນ້ອງ? ເອົາ ກໍຈັ່ງຊີ້ລະພີ່ນ້ອງເອີຍ. ແບບສາວໆຢູ່ໃນເຂດຊົນນະບົດ ເຂົາເຈົ້າຈະມີແຕ່ເຮັດວຽກນັ້ນລະພີ່ນ້ອງເນາະ. ຖ້າບໍ່ເຮັດກໍບໍ່ມີແນວຊິກິນເນາະພີ່ນ້ອງເນາະ. ເພາະວ່າຢູ່ໝູ່ບ້ານຂອງນ້ອງນີ້ແມ່ນບໍ່ມີບ່ອນຮັບຈ້າງນີ້ເນາະ ບໍ່ມີໂຮງຈັກໂຮງງານເນາະນ້ອງເນາະ. ໂດຍ. ຖ້າມີບ່ອນຮັບຈ້າງກໍຄືຊິໄດ້ເງິນຢູ່ເນາະນ້ອງເນາະ. ເຮົາຈະໄດ້ໄປຮັບຈ້າງແມ່ນບໍ່? ອັນນີ້ກໍນັບແຕ່ແບບຂອງກິນກໍຍັງຍາກແມ່ນບໍ່? ຍາກແບບວ່າເຮົາມີເງິນ ຕົວຢ່າງມີເງິນກະບໍ່ມີບ່ອນຊື້ແມ່ນບໍ່? ມີບໍ່ຮ້ານເຂົາຂາຍແນວກິນມີບໍ່? ມີບໍ່ຢູ່ບ້ານ? ບໍ່ມີເລີຍ. ກະຊັ້ນມື້ນີ້ເຮົາໄປຫາແນວກິນເນາະ. ມື້ນີ້ເຮົາໄປຫາແນວກິນມາໄວ້ເນາະ. ມື້ນີ້ທັງສາມຄົນ ທັງເຮົາຊິໄປຫາແນວກິນມາໄວ້ຢູ່ໃນເຮືອນຊີ້ເນາະ. ຕອນແລງໃຫ້ພໍ່ແມ່ນ້ອງມາກະມີແນວກິນເນາະ ຫາຫອຍເນາະ. ພີ່ນ້ອງເອີຍ ສາມສີ່ສາວ ພີ່ນ້ອງເອີຍ ຕອນນີ້ກິນກະແລັມເນາະ. ມີແຕ່ຄົນງາມໆ ພີ່ນ້ອງ. ສາວເມືອງເພິ່ນຫາກະຂຶ້ນມາພີ່ນ້ອງ ເພາະວ່ານ້ອງສາວເມືອງເພິ່ນໄປຕັກນ້ຳນ້ອງກິນເນາະ ນ້ອງເມືອງເນາະ. ນ້ອງຄືເວົ້າຄ່ອຍແທ້ໂດຍ ບໍ່ກິນເຂົ້າບໍ່ນ້ອງ? ກິນເຂົ້າເຊົ້າແລ້ວບໍ່ນ້ອງ? ກິນແລ້ວ. ກິນແລ້ວເນາະ. ໂອ້ ກິນແລ້ວຄືເວົ້າຄ່ອຍແທ້ນ້ອງ. ກິນແລ້ວຕ້ອງມີແຮງເດ້ເນາະ ເວົ້າແຮງໆ ມຶງມັງໄດ້ໄໝເນາະ. ພີ່ນ້ອງ ນ້ອງສາວສາມສີ່ສາວກໍກິນກະແລັມເນາະ. ອາກາດຮ້ອນພີ່ນ້ອງເອີຍ ແຕ່ຕອນນີ້ຝົນຢາກຕົກແລ້ວ. ເມື່ອກີ້ຕອນໄປຊື້ກະແລັມເມື່ອກີ້ນີ້ກະອາກາດຮ້ອນແຮງ ແຕ່ຕອນນີ້ມັນຝົນຢາກຕົກແລ້ວ ຄຶ້ມໆເນາະພີ່ນ້ອງ. ກິນໄດ້ ກິນອີ່ມເດ້ເນາະ. ກິນໄດ້ນ້ອງເມືອງ ນ້ອງມາຕາມຫຼັງ ກິນໃຫ້ອີ່ມເນາະ ກິນໃຫ້ໝົດ. ພໍ່ແມ່ພີ່ນ້ອງເນາະ ຄລິບນີ້ກະບ່າວຜູ້ໄທກະຊິໄດ້ ຊິຈົບຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ມີຫຍັງກະໃຫ້ FC ຄອມເມັນເນາະ ແບບຢາກໃຫ້ບ່າວຜູ້ໄທຖ່າຍຄລິບໃຫ້ນ້ອງໆເຮັດແບບໃດເນາະ ໃຫ້ເຮັດຫຍັງເນາະ ແລ້ວກະບ່າວຜູ້ໄທຊິມາໃຫ້ນ້ອງເຮັດຄລິບຕາມທີ່ FC ບອກເນາະພີ່ນ້ອງເນາະ. ສຳລັບຄລິບນີ້ກະບ່າວຜູ້ໄທກະຊິຂໍອະນຸຍາດປິດຄລິບໄວ້ສ່ຳນີ້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ເຈີກັນຄລິບໜ້າເດີ ພໍ່ແມ່ພີ່ນ້ອງເນາະ. ບາຍບາຍ FC ນ້ອງ ບາຍບາຍເບິດເລີຍ ເບິດທຸກຄົນເດີ.